ວັນນີ້ຈະມາບອກວິທີໜຶ້ງເຂົ້າໜຽວແບບບໍ່ຕ້ອງໄດ້ໝ່າເຂົ້າ ງ່າຍໆ ວ່າໜຶ້ງໄດ້ຕາມປົກກະຕິ. ເຂົ້າສານເຂົ້າໜຽວຍັງບໍ່ທັນລ້າງເທື່ອ ເອົາມາໃສ່ຖ້ວຍຕາມໃຈມັກລະ ມັກໜ້ອຍມັກຫຼາຍມັກຫຍັງກໍແລ້ວແຕ່. ເອົານ້ຳໃສ່ໝໍ້ຕັ້ງໄຟ ນ້ຳຟົດກ່ອນ. ຫຼັງຈາກນັ້ນກໍເອົາເຂົ້າໜຽວທີ່ເຮົາໝ່າເມື່ອກີ້ນີ້ ຍັງບໍ່ທັນໄດ້ລ້າງທຳຄວາມສະອາດເທື່ອ ລົງມາໃສ່ໃນໝໍ້ທີ່ເຮົາຕົ້ມຟົດໆນັ້ນ ແລ້ວກໍຄົນໄປເລື້ອຍໆ ໃຫ້ຄົບ 2 ນາທີ. ຄົບ 2 ນາທີນີ້ໝາຍຄວາມວ່າ ຈາກທີ່ເຮົາເອົາເມັດເຂົ້າສານລົງໄປ ແລ້ວນັບທັນທີເລີຍ ໄປຄົນໄປຄົນໄປແບບນີ້ເລີຍເນາະ ໃຫ້ຄົບ 2 ນາທີ. ຂ້ອຍກໍມາຄົນໄປເລື້ອຍໆນະ ໃຊ້ໄຟແຮງເລີຍ ບໍ່ຕ້ອງໃຊ້ໄຟອ່ອນ ວ່າຕ້ອງໝັ່ນຄົນຕະຫຼອດ ຕ້ອງຢຸດພັກເລີຍເດີ ເພາະວ່າຈະເຮັດໃຫ້ເຂົ້າຕິດກົ້ນໝໍ້ນັ້ນເອງ ຈະເຮັດໃຫ້ເຂົ້າເຮົາໄໝ້ໄດ້ເນາະ. ເຮົາກໍຈະຄົນໄປແບບນີ້ເລີຍ ຄົນໄປຄົນມາ ຄົນໄປຄົນມາ ຈະຄົນດ້ານໃດກໍໄດ້ ບໍ່ມີບັນຫາຫຍັງ ຂໍແຕ່ວ່າບໍ່ໃຫ້ເມັດເຂົ້າຕິດກົ້ນໝໍ້ແລ້ວກໍເປັນພໍ. ສຳຄັນກໍຄືນ້ຳ ນ້ຳໃຫ້ໃສ່ອ່າວຫຼາຍໜ້ອຍໜຶ່ງ. ຈາກຄົນໄປຮອດ 2 ນາທີແລ້ວ ນາງກໍຈະເອົາປົງອອກມາລ້າງທຳຄວາມສະອາດ ເປີດນ້ຳເຢັນໃສ່ ນ້ຳຮ້ອນໆນີ້ ຢ່າຟ້າວເອົາມືຈຸ່ມລົງໄປ ເປີດລ້າງໄປປະມານສອງ ຫຼືວ່າສາມນ້ຳກ່ອນ ໃຫ້ນ້ຳທີ່ເຮົາລ້າງມັນອຸ່ນກ່ອນ ເພາະນ້ຳເຂົ້າໝວກທີ່ເຮົາລ້າງ ເປີດຝານ້ຳລົງໄປແລ້ວເຢັນແລ້ວຫັ້ນນະ ເຮົາສາມາດເອົາມືເຂົ້າໄປຊາວໆ ແລ້ວກະເອົາເມັດເຂົ້າມາຖູໆ ໃຫ້ເມືອກເຂົ້າອອກເບິດກ່ອນ. ຖ້າຫາກວ່າເຮົາບໍ່ເອົາເມືອກເຂົ້າທີ່ເປັນເມືອກໆຢູ່ໃນເມັດເຂົ້າຫັ້ນອອກເບິດນະ ຈະເຮັດໃຫ້ເຂົ້າໜຽວໂພດ ແລ້ວກະບູດໄວອີກ. ເຮົາຕ້ອງໄດ້ເອົາອອກເບິດເລີຍ. ກໍຈະເປີດນ້ຳລ້າງໄປແບບນີ້ຈົນກວ່າເຂົ້າຊິເຢັນລົງກ່ອນ. ຫຼັງຈາກທີ່ລ້າງເຂົ້າໄປປະມານໜຶ່ງ ສອງ ສາມນ້ຳແລ້ວເນາະ ກະວ່າເຂົ້າເຢັນແລ້ວ ຫຼືວ່າຖ້າຍັງເຂົ້າບໍ່ທັນເຢັນເທື່ອນາງກໍຈະຄົນໆໄປແບບນີ້ກ່ອນ ແລ້ວກໍລ້າງອອກ ເອົານ້ຳໃສ່ແລ້ວຖອກນ້ຳອອກ. ຖ້າຫາກວ່າເມັດເຂົ້າເຢັນແລ້ວກໍຈະສາມາດຈັບໄດ້ເນາະ. ນາງກໍຈະຊາວໆແບບນີ້ເລີຍ ແບບວ່າເອົາມືມາຊາວໆເຂົ້າໃຫ້ນ້ຳເມືອກເຂົ້າ ຫຼືວ່າແນວເມືອກໆຫັ້ນອອກຈາກເຂົ້າ ເມັດເຂົ້າຫັ້ນໃຫ້ເບິດເລີຍ. ແລ້ວກໍລ້າງອີກສອງນ້ຳ ຈົນກວ່ານ້ຳທີ່ເຮົາຖອກລົງໄປຊິໃສໆຂຶ້ນເນາະ ກໍໄດ້ແລ້ວ. ຫຼັງຈາກທີ່ລ້າງທຳຄວາມສະອາດລຽບຮ້ອຍແລ້ວ ນາງກໍຈະເອົາໄປໃສ່ຫວດເຂົ້າທີ່ເຮົາລ້າງທຳຄວາມສະອາດລຽບຮ້ອຍແລ້ວ. ຈາກທີ່ເອົາເຂົ້າລົງໃສ່ຫວດແລ້ວລຽບຮ້ອຍແລ້ວ ນາງກໍຈະເອົານ້ຳມາຫວດໆໃສ່ໃຫ້ເຂົ້າພຽງກັນກ່ອນ. ຈາກນັ້ນກໍໄປຕັ້ງໝໍ້ໜຶ້ງເນາະ ໃສ່ນ້ຳໜ້ອຍໜຶ່ງ ກະວ່າເຂົ້າສຸກ. ນາງກໍຈະຕັ້ງແລ້ວກໍເປີດໄຟ. ຫຼັງຈາກນັ້ນກໍເອົາຫວດມາໃສ່ເນາະ. ຫວດນີ້ຕ້ອງສະເດັດນ້ຳກ່ອນ ເອົາປະມານດຶງອັນນັ້ນ ຍົກໃຫ້ນ້ຳອອກຈາກຫວດໃຫ້ຫຼາຍໆທີ່ສຸດ. ຫຼັງຈາກນັ້ນກໍເອົາມາໃສ່ໝໍ້ຂອງເຮົານະ ໜຶ້ງໄປປະມານ 17-18 ນາທີ ກໍສາມາດຊິກເຂົ້າໄດ້ແລ້ວ. ນາງກໍຈະມາຊິກເຂົ້າ. ຫຼັງຈາກທີ່ຊິກເຂົ້າແລ້ວໆ ນາງກໍຈະໜຶ້ງຕໍ່ໄປອີກປະມານ 5 ນາທີເນາະ ໜຶ້ງຕໍ່ໄປ 15 ນາທີ ກະວ່າເຂົ້າສຸກ. ສາມາດເອົາມາໜຶ້ງແບບເຮົາເຄີຍໜຶ້ງທີ່ເຂົ້າມາແລ້ວຫັ້ນນະ. ແລ້ວໆ ຫຼັງຈາກຜ່ານໄປ 5 ນາທີ ໜ້າຕາທີ່ອອກມາກໍຈະໄດ້ປະມານນີ້ເນາະ ບໍ່ໜຽວ ບໍ່ຕິດມື ງາມໆຄືເກົ່າ. ເກັບໄວ້ຂ້າມຄືນ ມື້ອື່ນບໍ່ອຸ່ນກໍໄດ້ ສາມາດກິນໄດ້ເລີຍ ອ່ອນດີງາມ ບໍ່ແຂງກະແດ້ງຄືເຮົາໄປໝ່າປົກກະຕິ.